ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ ແລ້ວກໍຂໍຕ້ອນຮັບເຂົ້າສູ່ລາຍການ Evil Zone TV. ມື້ນີ້ເຮົາຈະມາຫຼິ້ນເກມສັດຈຽນ Simulator. ວ່າຈັ່ງໃດບອບ? ເຈັບຫຼັງ. ໂອ້ ບໍ່ເປັນຫຍັງເນາະບອບ, ສຽງປ່ຽນໄປຈາກແຕ່ກ່ອນແມ່ນບໍ່ບອບ? ແມ່ນແລ້ວ. ໂອເຄ ເຊົາຫຼິ້ນປັນຍາອ່ອນແລ້ວ ມາເລີ່ມກັນເລີຍເນາະ. ໂອເຄ ເອົ້າ. ເຮີ້ຍ ບອບ ບອບ ບອບ. ເຮົາກໍມາເລີ່ມກັນເລີຍ, ເລີ່ມຈາກປາດລຳໄສ້ອອກກ່ອນ ໂດຍໃຊ້ມີດນີ້ ແມ່ນບໍ່ບອບ? ອ້າວ ບອບຫຼັບແລ້ວເນາະ. ໂອເຄ ດຽວໆ ສຽງໂຄດໜ້າລຳຄານເລີຍ ສະຫວ່ານ. ໂອເຄ ບອບຢູ່ເສີຍໆເດີ ດຽວໝໍຈະແທງ. ຜ່າກໍຍັງຜິດລະ ໝໍນີ້ກໍໄດ້. ຜ່າຖືກແລ້ວເນາະ ບໍ່ແມ່ນຜ່າຜິດ. ໂອ້ຍ ສຽງມັນຈັ່ງແມ່ນໜ້າຍະແຍງ. ໂອເຄເນາະ ບອບເສຍເລືອດ 6 ມິນລີລິດຕໍ່ວິນາທີ. ເອີຍ ດຽວເຂັມສີດຢາຕົກແມ່ນບໍ່ບອບ? ເອີ ແມ່ນແລ້ວ. ໂອເຄ ສຽງມຶງຊິຟິນຂະໜາດ. ອ້າວ ເຮີ້ຍ ອັນຍັງເອົາອອກບໍ່ໄດ້. ລືມ ລືມ ໝໍລືມເນາະ. ເອີ ຂາດຊິວະ. ເອີ ຂາດແລ້ວ. ເອົ້າ ໝໍສີດຢາໃສ່ຕົວເອງ. ເອີ ຢາຊາ. ເອີ ບໍ່ເປັນຫຍັງບອບ ໝໍຍັງເຮັດຕໍ່ໄປໄດ້. Smoke weed every day. ໝໍບໍ່ເຫັນທັງລຸ່ມ. ແທງ ເອີ ແທງຜິດບ່ອນ. ເອີຍ ໝໍນີ້ກໍໄດ້. ໂອ້ຍ ແທງຊິເວີຍ ຂາດ ຂາດແທ້ແມ່ບອບ. ເອີຍ ໝໍເຮັດແມ່ນະ. ໂອເຄເນາະ ມາເລີ່ມກັນເລີຍ. ບາງທີອາດຈະອອກເຖື່ອນໆນະ. ນີ້ເນາະທີ່ເຮົາຕ້ອງໃຊ້ ນີ້ ບອບ ເຫັນແລ້ວບໍ່ ມີດຂອງໝໍ. ໝໍຢ່າໃບຫຼາຍ. ໂອເຄເນາະ ໝໍຊິບໍ່ໃບ. ນີ້ ອ້າວ ເຮີ້ຍ ໝໍເຫັນແລ້ວ ຂາດແລ້ວ ຂາດແລ້ວ. ຂາດເວີຍ ຂາດຊິເວີຍ. ເອີ ຂາດແລ້ວເນາະທ່ານຜູ້ຊົມ. ໄດ້ຍິນບໍ່ນີ້ບອບ? ອ້າຍ ບອບເອີຍເນາະ ປິດຕາໄວ້ຊະ. ເອີ ມັນບໍ່ອອກນະບອບ. ລຳໄສ້ມຶງເຮັດມາຈາກອີ່ຫຍັງ? ໂອ້ ໄດ້ແລ້ວ. ອ້າວ ເຮີ້ຍ ໝໍຫຼົງດຶງມີດຜ່າຕັດອອກ. ບໍ່ເປັນຫຍັງເນາະບອບ ໝໍຊິຊ່ວຍເຕັມທີ່. ກະດູກມັນເກະກະໂພດ. ເລັງຍາກ ເລັງຍາກ. ໂອ້ຍ ຜ່າຜິດ. ໃສວະ ໃສວະ? ເອີ ເຮົາຕ້ອງໃຊ້ຕົວນີ້. ໂອ້ຍ ແກ້ວແຕກອີກ. ມັນຄືບໍ່ອອກ? ບອກໝໍແດ່ບອບ ມັນຄືບໍ່ອອກວະ? ເອີ ໄດ້ອອກແລ້ວບອບ. ອອກງ່າຍ ຄືກັບຕັກວຸ້ນ. ໂອເຄເນາະ ອັນນີ້ມັນອອກຕັ້ງແຕ່ດົນ. ໂອ້ຍ ບັກບອບເອີຍ ຮູ້ຈັ່ງຊີ້ຕັ້ງໃຈຮຽນຊີວະເລີຍແລ້ວ. ບອບ ຍັດໃສ່ ຍັດໃສ່. ໂອເຄ ບອບ ນີ້ເຄື່ອງໃນເຈົ້າ ເຈົ້າລືມເອົາຢູ່ ຈຳເປັນຕ້ອງຢູ່ເທິງ. ໂອເຄ ບອບ ເຈົ້າລອດຈາກການຕາຍນີ້ ເກຣດສີ່. ສຳລັບໃຜເນາະທີ່ເບິ່ງຄລິບນີ້ ຫຼື ຄລິບໃດຈົບເນາະ ກໍຢ່າລືມກົດໄລ ກົດ Subscribe ແລະ ກົດກາແຈ້ງເຕືອນ ເພື່ອບໍ່ໃຫ້ພາດຄລິບໃໝ່ໆຂອງຂ້ອຍ. ຂອບໃຈ.